ປະດັບຫຼຽນໄຊພັດທະນາຊັ້ນ 3 ໃຫ້ແກ່ປະທານບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ. ອົງການກາແດງແຫ່ງຊາດລາວ ປະດັບຫຼຽນໄຊພັດທະນາຊັ້ນ 3 ໃຫ້ແກ່ທ່ານ ສຸກດາລາ ນໍລະແສງ ປະທານບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ ທີ່ມີຜົນງານພົ້ນເດັ່ນໃນການປະກອບສ່ວນຊ່ວຍເຫຼືອທຶນຮອນກໍ່ສ້າງປັບປຸງບູລະນະຕຶກອາຄານ 1924 ໃຫ້ແກ່ອົງການກາແດງແຫ່ງຊາດລາວ, ເຊິ່ງຜົນງານດັ່ງກ່າວເປັນການປະກອບສ່ວນສຳຄັນໃນການພັດທະນາປະເທດຊາດ. ໂອກາດນີ້ ທ່ານ ສຸກດາລາ ນໍລະແສງ ກ່າວວ່າ: ຂ້າພະເຈົ້າໃນນາມປະທານບໍລິສັດທະວີຊັບກໍ່ສ້າງ, ຂ້າພະເຈົ້າກໍມີຄວາມຍິນດີ ແລະ ມີຄວາມດີໃຈທີ່ໄດ້ມາສ້ອມແປງໃຫ້ກັບອົງການກາແດງແຫ່ງຊາດ. ຕຶກນີ້ກໍເປັນຕຶກສ້າງໃນປີ 1924 ເນາະ, ຖືວ່າເປັນຕຶກນີ້ກໍລວມອາຍຸໄດ້ກໍປະມານຢູ່ 101 ປີເນາະ ແລະ ໄລຍະເວລາການກໍ່ສ້າງປະມານຢູ່ 8 ເດືອນເນາະ, ເພາະວ່າໃນວັນທີ 24 ຕຸລາເນາະ ທີ່ວ່າພວກເຮົາໄດ້ເຊັນສັນຍາເນາະ ມີມູນຄ່າກໍປະມານ 1 ຕື້ກັບ 99 ລ້ານເນາະ. ກໍຖືວ່າມັນກະເປັນຕຶກທີ່ວ່າເກົ່າແກ່ແຫຼະ ກະຄ່ອນຂ້າງວ່າເຮັດຍາກພໍສົມຄວນ ເພາະໃຫ້ຕຶກດັ່ງກ່າວນີ້ໃຫ້ອອກມາດີເນາະ, ແຕ່ວ່າພວກເຮົາກະສຸມໃສ່ເລື່ອງວິຊາການຢ່າງໃກ້ຊິດເນາະ ແລ້ວກໍປະກອບສ່ວນ ປະກອບກັບພະນັກງານດັກແລງຢູ່ບ່ອນນີ້ ຕິດຕາມກັບພວກເຮົາເນາະ, ກໍຖືວ່າອອກມາດີສົມຄວນເນາະ. ແລ້ວຂ້າພະເຈົ້າໃນນັ້ນ ຂ້າພະເຈົ້າກໍໄດ້ປະກອບສ່ວນທຶນສ່ວນໂຕເນາະ ເຂົ້າບູລະນະໃນການສ້ອມແປງໃນຄັ້ງນີ້ ແລະ ທາງອົງການກາແດງເຫັນຄວາມສຳຄັນແນວນັ້ນ ເລີຍປະດັບຫຼຽນໄຊຊັ້ນ 3 ໃຫ້ແກ່ຂ້າພະເຈົ້າ ແລະ ບໍລິສັດຂອງຂ້າພະເຈົ້າ ກໍຮູ້ສຶກວ່າມີຄວາມດີໃຈຫຼາຍ ແລະ ມີຄວາມຍິນດີເປັນຢ່າງຍິ່ງ ທີ່ວ່າເພິ່ນເຫັນຄວາມໝາຍຄວາມສຳຄັນທີ່ຂ້າພະເຈົ້າໄດ້ຊ່ອຍໃນຄັ້ງນີ້ເນາະ. ທ່ານ ສຸກດາລາ ນໍລະແສງ ກ່າວຕື່ມວ່າ ຕົນເອງຈະສືບຕໍ່ຊ່ວຍເຫຼືອໃຫ້ແກ່ອົງການກາແດງແຫ່ງຊາດລາວ ຕາມຄວາມອາດສາມາດຂອງຕົນ, ພ້ອມນັ້ນກໍຈະເຊີນຊວນໝູ່ເພື່ອນບັນດາບໍລິສັດຕ່າງໆທີ່ມີທ່າແຮງໃຫ້ການຊ່ວຍເຫຼືອຕື່ມອີກ. ເນື່ອງຈາກວ່າອົງການກາແດງແຫ່ງຊາດລາວ ເປັນອົງການສຳຄັນທີ່ເຮັດວຽກງານມະນຸດສະທຳ, ຊ່ວຍເຫຼືອປະຊາຊົນບັນດາເຜົ່າທີ່ທຸກຍາກ, ຂາດແຄນ, ທີ່ຕ້ອງການຄວາມຊ່ວຍເຫຼືອປະຊາຊົນຢ່າງແທ້ຈິງ. ໂອກາດນີ້ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ສຸກດາລາ ນໍລະແສງ ທີ່ເຫັນໄດ້ຄວາມສຳຄັນ ແລະ ຈຳເປັນຂອງວຽກງານອົງການກາແດງແຫ່ງຊາດລາວ ກໍຄືການຊ່ວຍເຫຼືອດ້ານມະນຸດສະທຳໃຫ້ແກ່ປະຊາຊົນບັນດາເຜົ່າ ແລະ ຫວັງຢ່າງຍິ່ງວ່າບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ ຈະສືບຕໍ່ໃຫ້ການຊ່ວຍເຫຼືອໃນຕໍ່ໜ້າຕື່ມອີກ. ພິທີປະດັບຫຼຽນດັ່ງກ່າວ ມີຂຶ້ນໃນວັນທີ 29 ເມສາ 2025 ທີ່ອົງການກາແດງແຫ່ງຊາດລາວ ປະດັບໂດຍທ່ານ ຄຳລາວັນ ຈັນທະລາວັນ, ມີພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ.